ໃນລະຫວ່າງທ້າຍເດືອນກໍລະກົດຜ່ານມາ, ເມືອງສະມ້ວຍໄດ້ຈັດພິທີປະກາດຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງຈຳນວນແປດບ້ານ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນເນື້ອ ລອງຄຳໄຕ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງສະມ້ວຍ, ມີສະຫາຍພັນເອກ ວິໄລ ພິມມະວົງ ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງສາລະວັນ, ສະຫາຍພັນໂທ ບຸນສະຫງ່າ ປັນຍາຮັກ ຫົວໜ້າການເມືອງກອງບັນຊາການທະຫານເມືອງສະມ້ວຍ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະໜ່ວຍພັກຕາແສງ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ແລະ ອຳນາດການປົກຄອງທັງແປດບ້ານເຂົ້າຮ່ວມ. ສະຫາຍພັນຕີ ບຸນນຽມ ໄມສະມີ ຮອງຫົວໜ້າການເມືອງກອງບັນຊາການທະຫານເມືອງສະມ້ວຍ ໄດ້ຜ່ານບົດສະຫຼຸບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໂດຍອີງຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ດັ່ງນັ້ນ, ຄະນະຊີ້ນຳຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ໄດ້ປະສານສົມທົບກັນເຄື່ອນໄຫວຈັດຕັ້ງປະຕິບັດຕາມຂໍ້ຕົກລົງຂອງອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນແຂວງ, ຂັ້ນເມືອງ ຢ່າງເຂັ້ມງວດ, ຈັດຕັ້ງພະນັກງານລົງພົບປະໂອ້ລົມອົງການຈັດຕັ້ງຂັ້ນບ້ານ, ສະເໜີຈຸດປະສົງການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ສຶກສາອົບຮົມການເມືອງນຳພາແນວຄິດ ແລະ ໃຫ້ຄວາມຮູ້ດ້ານກົດໝາຍແກ່ພໍ່ແມ່ປະຊາຊົນ, ກວດກາປັບປຸງຂຶ້ນທະບຽນຄອບຄົວປ້ອງກັນຊາດ, ຜ່ານການຈັດຕັ້ງປະຕິບັດສາມາດສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດແປດບ້ານ, ມີ 4,311 ຄອບຄົວ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ວ່າດ້ວຍການຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງຂອງເມືອງສະມ້ວຍ ປະຈຳປີ 2026 ແລະ ຂໍ້ຕົກລົງຂອງກອງບັນຊາການທະຫານແຂວງສາລະວັນ ວ່າດ້ວຍການຢັ້ງຢືນຮັບຮອງເອົາແປດບ້ານຂອງເມືອງສະມ້ວຍ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການມອບໃບຢັ້ງຢືນຂອງທ່ານ ບຸນເນື້ອ ລອງຄຳໄຕ ໂດຍມີນາຍບ້ານຈາກແປດບ້ານຂຶ້ນຮັບ.